ສະບາຍດີນຳໝົດທຸກຜູ້ທຸກຄົນພີ່ນ້ອງ. ເປັນຈັ່ງໃດ ຄົນລາວທົ່ວໂລກ? ຄິດໄປຄິດມາ ຂ້າພະເຈົ້ານັ່ງຄິດຢູ່ ຢາກຕັ້ງຄຳຖາມຂຶ້ນ ແລະ ຢາກໃຫ້ຄົນລາວໝົດທຸກຄົນ ພາກັນມາແກ້ໄຂບັນຫາ. ມັນແກ້ໄດ້ບໍ່? ມັນຊິແກ້ໄດ້ບໍ່? ຄຳຖາມຂອງຂ້າພະເຈົ້າກໍຄື ເປັນຫຍັງຄົນລາວເຮົາສ່ວນຫຼາຍຢູ່ພາຍໃນປະເທດ ຈຶ່ງຢາກຂ້າຢາກຟັນກັນ? ໝາຍເຖິງວ່າ ລາວແລະລາວ, ປະຊາຊົນແລະປະຊາຊົນ ເປັນຫຍັງຈຶ່ງວ່າຢາກດຶງກັນລົງ, ຢາກຈັບກັນ, ຢາກເອົາກັນເຂົ້າຄຸກ, ຢາກຂ້າກັນ? ແຕ່ເຫັນຊາດອື່ນຢູ່ພາຍໃນປະເທດຂອງຕົນເອງ ໃຊ້ສິດໃຊ້ສຽງ ເອົາລັດເອົາປຽບໝົດທຸກອັນທຸກແນວ, ແຕ່ຄົນລາວ 1% ກໍບໍ່ມາອອກປາກ ມາເວົ້າ ມາລົມກັນຈັກເທື່ອ. ອັນນີ້ຄຳຖາມພີ່ນ້ອງ, ໝາຍເຖິງວ່າ ເປັນຫຍັງຄົນລາວເຮົານີ້ ອອກມາມີຕັ້ງແຕ່ປ້ອຍກັນດ່າກັນ ຢາກໃຫ້ກັນຕາຍ. ຜູ້ນັ້ນຜູ້ນີ້ອອກມາເວົ້າເລື່ອງບໍ່ເຫັນກັບລັດຖະບານ ກໍຢາກໃຫ້ລັດຖະບານນີ້ໄປຈັບໄປກຸມ ໂດຍບໍ່ຄິດວ່າ ໂອ້ ອັນນັ້ນກໍແມ່ນຄວາມຄິດຂອງລາວເນາະ. ບາງເທື່ອລາວກໍບໍ່ເຂົ້າໃຈ ຫຼືວ່າຢາກຖາມລັດຖະບານ ໂດຍສະເພາະເລື່ອງທຸກເລື່ອງຍາກ ແລະ ຄົນລາວເຮົາບໍ່ຄິດ ມີຕັ້ງແຕ່ວ່າຜູ້ໃດອອກມາເວົ້າເລື່ອງປະເທດລາວ ແລ້ວວ່າເຂົາຫັ້ນໂຈມຕີປະເທດລາວ ປ້ອຍດ່າລັດຖະບານລາວ. ຕາມຂ້າພະເຈົ້າໄດ້ເບິ່ງ ບໍ່ມີຜູ້ໃດໂຈມຕີ ບໍ່ມີຜູ້ໃດປ້ອຍ ແຕ່ເຂົາຢາກອອກມາປາກມາເວົ້າ ມາສໍ້ມາຖາມກັນ ໂດຍສະເພາະຢາກໃຫ້ລັດຖະບານຫັ້ນ ເພາະລັດຖະບານຫັ້ນເປັນຜູ້ບໍລິຫານຊາດ. ຈຳພວກນີ້ຢາກໃຫ້ລັດຖະບານຫັ້ນມາອະທິບາຍວ່າເປັນຫຍັງປະຊາຊົນຄືວ່າທຸກຍາກແທ້ ຫຼືວ່າຊາດຈັ່ງວ່າດ້ອຍພັດທະນາແທ້. ອັນນີ້ຂ້າພະເຈົ້າໄດ້ຍິນຫຼາຍຄົນຢູ່ມາປາກມາເວົ້າ ເຂົາອົດບໍ່ໄດ້ວ່າຊັ້ນຊະ. ທີ່ຈິງຫັ້ນກໍບໍ່ແມ່ນມາອອກມາປາກມາເວົ້າ ມາໃສ່ຮ້າຍປ້າຍສີປະເທດຊາດບ້ານເມືອງຂອງຕົວເອງ ມັນບໍ່ແມ່ນແນວນັ້ນ. ຕົວຢ່າງ ປະເທດລາວມີດີຫຍັງແດ່? ໂຕນີ້ ຄຳຖາມ ຫຼືວ່າຄຳສະເໜີໂຕນີ້ຂຶ້ນມານີ້ນະ ແມ່ນຄຳຖາມທີ່ດີທີ່ສຸດ ຊຶ່ງຜູ້ນຳໂລກເຂົາ ປະເທດອື່ນທີ່ມີປະຊາທິປະໄຕ ປະເທດຮັ່ງມີດີໄດ້ວ່າຊັ້ນຊະ ເຂົາຈະໄດ້ຍິນສຽງຈາກປະຊາຊົນແນວນີ້ລະ. ເພາະສິ່ງແນວນີ້ລະອອກຈາກປະຊາຊົນນັ້ນ ລະແມ່ນເປັນຄຳທີ່ປະເສີດເລີດລ້ຳ ເພາະລັດຖະບານຈະໄດ້ຮຽນຮູ້ວ່າພວກລັດຖະບານນີ້ເຮັດດີຫຍັງແດ່ຕໍ່ຊາດ. ຖ້າຫາກວ່າປະເທດຊາດບ້ານເມືອງ ມັນບໍ່ແມ່ນຄວາມ ປະເທດຊາດບ້ານເມືອງທຸກຍາກ ມັນບໍ່ແມ່ນຄວາມຜິດຂອງລັດຖະບານ, ລັດຖະບານກໍຕ້ອງອອກມາອະທິບາຍໃຫ້ປະຊາຊົນຟັງ ເພາະເລື່ອງນີ້ມັນແມ່ນເລື່ອງສ້າງຊາດ. ປະຊາຊົນບໍ່ໄດ້ໂຈມຕີເຈົ້າ, ມີຕັ້ງແຕ່ເຂົາວ່າ ປະເທດລາວມີດີຫຍັງແດ່? ໝາຍເຖິງວ່າເຈົ້າເປັນລັດຖະບານມານີ້ 2 ປີບໍ 3 ປີ ຫຼືວ່າ 10 ປີບໍ 50 ປີບໍ ເທົ່າໃດ ແລ້ວເຈົ້າເຮັດຫຍັງແດ່? ປະເທດລາວດີຢູ່ໃສ? ອັນນັ້ນເຂົາຢາກຮູ້. ດັ່ງນັ້ນ ລັດຖະບານທີ່ດີ ປະຊາຊົນທີ່ດີ ປະຊາຊົນຜູ້ທີ່ຮັກຊາດ ປະຊາຊົນຜູ້ທີ່ຮັກປະຊາຊົນຂອງຕົນເອງ ລະແມ່ນພາກັນອອກມາປາກມາເວົ້າ ມາອະທິບາຍກັນ ມາສົ່ງມາເສີມ ມາຢູ່ເບື້ອງຫຼັງຂອງຜູ້ທີ່ສະເໜີຂຶ້ນນີ້. ເພາະອັນນີ້ມັນແມ່ນຄຳສະເໜີ ມັນບໍ່ແມ່ນຄຳໃສ່ຮ້າຍປ້າຍສີແກ່ຜູ້ນັ້ນຜູ້ນີ້. ອັນນີ້ແມ່ນຄວາມຄິດທີ່ມີຄວາມຍຸຕິທຳ ບໍ່ເອົາປຽບເອົາລັດຜູ້ໃດ. ຄັນປະຊາຊົນລາວຍົກຄຳຖາມຂຶ້ນວ່າ ປະເທດລາວມີດີຢູ່ບ່ອນໃດ? ປະເທດລາວມີດີຫຍັງແດ່? ເຈົ້າກໍອອກມາແກ້ແດ່ແມ. ເຈົ້າມີໂອກາດ ເຈົ້າຜູ້ໃດ ເຈົ້າລັດຖະບານ ເຈົ້າການນຳ ຜູ້ໃດເປັນລັດຖະບານ ຜູ້ໃດເປັນພະນັກງານ ອອກມາປາກເວົ້າໝົດ ຕອບໄດ້ໝົດທຸກຄົນ. ປະເທດລາວດີ ເພາະວ່າ ເຈົ້າກໍເວົ້າໄປ ອະທິບາຍໄປ. ເອົ້າ ຄັນປະຊາຊົນຕັ້ງຄຳຖາມຂຶ້ນມາແນວນັ້ນ ແລ້ວບໍ່ມີຜູ້ມາຕອບ ຫຼືວ່າລັດຖະບານ ພະນັກງານ ຫຼືວ່າການນຳຕອບບໍ່ໄດ້ ກໍສະແດງວ່າລັດຖະບານນັ້ນ ການນຳນັ້ນ ເຈົ້າເມືອງເຈົ້າແຂວງນັ້ນ ຂຶ້ນໄປເຖິງປະເທດ ປະທານປະເທດນັ້ນ ບໍ່ໄດ້ພາກັນສ້າງສາພັດທະນາປະເທດຊາດບ້ານເມືອງ ເພາະແຕ່ພວກເຈົ້າມາຕອບຄຳຖາມບໍ່ໄດ້. ຄຳຖາມຂອງປະຊາຊົນ ມັນບໍ່ມີແນວຜິດດອກ ເພາະເຂົາມີສິດຖາມ. ເພາະປະເທດຊາດນັ້ນ ມັນບໍ່ແມ່ນຂອງເຈົ້າ ມັນບໍ່ແມ່ນຂອງລັດຖະບານ. ຜູ້ນຳລາວຂັ້ນສູງກໍເຄີຍເວົ້າວ່າ ເຮົາຕ້ອງຮັກປະຊາຊົນ, ເຮົາຕ້ອງເອົາປະຊາຊົນມາກ່ອນ, ເຮົາຕ້ອງລົງໄປຫາເຂົາໃຫ້ເຖິງກົກເຖິງຮາກເຂົາ, ເຖິງປະຊາຊົນພື້ນຖານ, ໝາຍເຖິງວ່າໄປຫາຄົນທຸກຄົນຍາກ, ບ້ານນອກຄອກຄະເມ, ຊົນນະບົດ, ໄປສືບໄປຖາມເຂົາວ່າທຸກບໍ່ຍາກບໍ່, ໄປເບິ່ງເຮືອນຊານເຂົາ, ໄປເບິ່ງການໄປການມາ, ການຢູ່ການກິນ, ວຽກງານຂອງເຂົາ, ໄປເບິ່ງຖະໜົນຫົນທາງ, ໂຮງໝໍ, ໂຮງຮຽນຂອງເຂົາ, ອັນຄວາມໝາຍຫັ້ນນະ. ບາດເຂົາຖາມຂຶ້ນ ເພາະວ່າເຂົາໂຈມຕີ. ປະຊາຊົນກໍຄືກັນ, ເຂົາຖາມຂຶ້ນມາ ແລ້ວພວກເຈົ້າຮ້ອນຫຍັງ? ເຂົາມີສິດຖາມ ເຂົາກໍຖາມ. ຄັນເຂົາຖາມແນວດີ ພວກເຈົ້າກໍຢູ່ເບື້ອງຫຼັງເຂົາທຳມະດາ. ແມ່ນຄວາມເຈົ້າ, ແມ່ນເພິ່ນເຮັດດີຫຍັງແດ່? ຄັນວ່າຂີ້ຝຸ່ນຍັງເຕັມຢູ່, ຄັນວ່າຂຸມຍັງເຕັມຢູ່, ອັນໃດກໍຍັງຂໍທານໝູ່ກິນຢູ່. ເດີ່ນຍົນວັດໄຕກໍແມ່ນຍີ່ປຸ່ນມາຊ່ອຍສ້າງປັດຈຸບັນ. ປະຊາຊົນກໍຖາມກັນຂຶ້ນ, ຍົກຕົວຢ່າງຂຶ້ນມາ, ເອົາຄວາມຈິງມາອ້າງກັນ, ຊາດຈຶ່ງຊິຈະເລີນ. ຄັນວ່າ ໂອ້ ປະຊາຊົນນີ້ ປະເທດຊາດທຸກຍາກນີ້ ກໍຍ້ອນເປັນຄວາມຜິດຂອງປະຊາຊົນເດີ, ເພາະພວກເຮົານີ້ຂີ້ຄ້ານ, ຕົວຢ່າງ. ແລ້ວພວກເຮົາບໍ່ເຮັດຫຍັງ ແລ້ວແມ່ນຄວາມຜິດຂອງພວກເຮົາ. ລັດຖະບານມາເຮັດ ແຕ່ພວກເຮົາບໍ່ຊ່ອຍ ແລ້ວແມ່ນຄວາມຜິດຂອງພວກເຮົາ. ພວກເຈົ້າກໍເວົ້າກັນ. ຖ້າຫາກວ່າ ໂອ້ ປະຊາຊົນນີ້ ປະຊາຊົນລາວດີທີ່ສຸດແລ້ວ, ຖະໜົນບ້ານຖະໜົນເມືອງກໍໄດ້ປ່ຽນເອງແລ້ວ, ເຈົ້າເມືອງເຈົ້າແຂວງມາກໍໄດ້ເກັບເງິນເກັບຄຳ ຊື້ອາຫານປ້ອນໃສ່ປາກເພິ່ນແລ້ວ, ສະແດງວ່າຝ່າຍປະຊາຊົນນີ້ດີທີ່ສຸດ. ບໍ່ມີຊາດໃດ ບໍ່ມີປະເທດໃດຈະດີສ່ຳກັບປະຊາຊົນລາວ, ເພາະເຈົ້າເມືອງເຈົ້າແຂວງປະເທດສະຫະລັດອາເມລິກາ ຜູ້ທີ່ເຂົາຮັ່ງເຂົາມີ, ເຈົ້າເມືອງເຈົ້າແຂວງອອກໄປຢ້ຽມຢາມເຂົາ, ເຂົາບໍ່ໄດ້ໄປຊື້ໄກ່, ເຂົາບໍ່ໄດ້ໄປຊື້ຫຍັງມາໃຫ້ກິນ. ແຕ່ຄົນລາວເຮັດໃຫ້ການນຳຂອງລາວ, ສະແດງວ່າຝ່າຍປະຊາຊົນນີ້ດີທີ່ສຸດ, ບໍ່ມີແນວຕິ. ກໍແມ່ນຄວາມຜິດຂອງລັດຖະບານ. ວ່າຊາດທຸກຍາກ, ຊາດທຸກຍາກ ແມ່ນຄວາມຜິດຂອງລັດຖະບານ, ເພາະວ່າລັດຖະບານເຮົາຫັ້ນບໍ່ພາກັນເຮັດກັນສ້າງ, ອັນໃດເພິ່ນກໍເອົາໃສ່ຖົງໃສ່ໄຖ່ຕົນເອງ, ມັນກໍເປັນແນວນັ້ນ. ຖ້າຫາກວ່າລັດຖະບານຮູ້ແລ້ວວ່າ ໂອ້ ລັດຖະບານເຮົານີ້ເນາະ ທີ່ຈິງບໍ່ແມ່ນຄວາມຜິດຂອງຜູ້ໃດ, ບໍ່ແມ່ນຄວາມຜິດຂອງຜູ້ນັ້ນຜູ້ນີ້, ຊາດນັ້ນຊາດນີ້, ແລະແມ່ນຄວາມຜິດຂອງລັດຖະບານເຮົາເອງ. ກໍພາກັນຊຸມກັນ ປະຊຸມດ່ວນໂລດ, ນາຍົກ ຫຼືວ່າປະທານປະເທດ ສົມດ່ວນ. ດຽວນີ້ປະເທດລາວເຮົານີ້ທຸກຍາກ, ຂ້າພະເຈົ້າໄດ້ສືບເບິ່ງຄັກແນ່ລະ. ມັນບໍ່ແມ່ນຜູ້ອື່ນຜູ້ໄກ, ລະແມ່ນພວກເຮົານີ້, ການນຳນີ້ ວ່າແນວນີ້. ດັ່ງນັ້ນ ພວກເຮົາ, ຂ້າພະເຈົ້າໃນນາມປະທານປະເທດ ຈະມອບວຽກໂຕນີ້ໃຫ້ນາຍົກລັດຖະມົນຕີ. ຂ້າພະເຈົ້າຈະໃຫ້ໂອກາດເດືອນໜຶ່ງ ໃຫ້ແກ້ໄຂບັນຫາໂຕນີ້. ເປັນຫຍັງຄວາມຜິດຈັ່ງວ່າລັດຖະບານຜູ້ດຽວ? ເພາະເງິນຄຳກຳແກ້ວມັນບໍ່ໄດ້ໄປຕົກເຖິງປະຊາຊົນ ຫຼືວ່າພວກເຮົາຂາຍບໍ່ເງິນບໍ່ຄຳກິນ ຫຼືວ່າພວກເຮົາເອົາເງິນໃສ່ຖົງໝົດທຸກຄົນ. ພວກເຮົາຄວນເຊົາ. ລັດຖະມົນຕີກໍລົມກັນ ຕັ້ງກົດໝາຍຂຶ້ນມາ ຫ້າມເດັດຂາດ ບໍ່ໃຫ້ຜູ້ໃດຕີນສັ້ນມືຍາວ ຫຼືວ່າກົດຂີ່ຂົ່ມເຫງປະຊາຊົນ, ໃຫ້ປະຊາຊົນມີສິດມີສຽງສ່ຳກັບລັດຖະບານ, ໃຫ້ມີກົດໝາຍອັນສັກສິດ. ເຖິງເຈົ້າຈະເປັນເຈົ້າເມືອງເຈົ້າແຂວງ, ແຕ່ຈະຕ້ອງໄດ້ຢູ່ໃນກ້ອງກົດໝາຍ. ພວກເຮົາເປັນລັດຖະບານ, ພວກເຮົາຕ້ອງຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນ. ບໍ່ແມ່ນຊິເອົາປະຊາຊົນມາຮັບໃຊ້ ຄືພວກເຮົາເຮັດມາໄດ້ 50 ປີ. ອັນນີ້ແມ່ນລັດຖະບານຕ້ອງຮູ້, ຫຼັງຈາກຮູ້ຕ້ອງຮັບເອົາ, ຫຼັງຈາກຮັບເອົາແລ້ວຕ້ອງແກ້ໄຂ. ດັ່ງນັ້ນພີ່ນ້ອງ, ຄວາມຜິດພາດຢູ່ໃນປະເທດລາວ ເຮັດໃຫ້ຄົນລາວ, ປະຊາຊົນລາວນີ້ຊີ້ມືຊີ້ຫຍັງໃສ່ກັນຕະຫຼອດ, ປ່ອຍດ່າກັນ, ບອກລັດຖະບານຈັບປະຊາຊົນຕົນເອງ, ທັງໆທີ່ວ່າປະຊາຊົນບໍ່ມີຄວາມຜິດ, ແຕ່ປະຊາຊົນນັ້ນໄປກົດດັນໃຫ້ລັດຖະບານຈັບຄົນ, ຂ້າຄົນ, ປະຊາຊົນນີ້ລະທາງອ້ອມ. ໃຫ້ຄົນລາວເຮົາອອກມາຄິດມາເຫັນເດີພີ່ນ້ອງເດີ. ລັດຖະບານກັບປະຊາຊົນ ມັນຕ້ອງເປັນນ້ຳເພິ່ງເຮືອ, ມັນຕ້ອງເປັນເສືອເພິ່ງປ່າ, ບໍ່ຕ້ອງຊີ້ມືໃສ່ໃຜ. ຄັນລັດຖະບານຮູ້ແລ້ວຈັ່ງຊີ້ ກໍບໍ່ຕ້ອງໄປຊີ້ມືໃສ່ປະຊາຊົນ, ບໍ່ຕ້ອງໄປຈັບລູກຈັບຫຼານ, ບໍ່ຕ້ອງໄປຂົ່ມໄປຂູ່ຜູ້ໃດ, ເພາະລັດຖະບານນັ້ນຮັບໃຊ້ປະຊາຊົນ, ມັນບໍ່ແມ່ນປະຊາຊົນຮັບໃຊ້ລັດຖະບານ. ແລ້ວພາກັນແກ້ໄຂ, ບັນຫາກໍຊິຈົບ. ເຈົ້າກໍບໍ່ກິນເງິນ, ຂ້ອຍກໍບໍ່ກິນເງິນ. ເງິນຊາວຕ່າງຊາດໄປຊ່ອຍເທົ່າຫັ້ນ 100 ລ້ານ, ເທົ່ານີ້ 100 ລ້ານ, ເຮົາກໍໄປຊຸກໄປຍູ້ໄປສົ່ງໄປເສີມໃຫ້ປະຊາຊົນ. ເພາະເຮັດແນວນັ້ນ ຊາດຈະໄດ້ຈະເລີນຮັ່ງມີຂຶ້ນ. ດິນຕອນໃດພວກເຮົາກໍເຄີຍໃຫ້ຄົນຈີນຄົນຫວຽດສຳປະທານ ຫຼືວ່າເປັນດິນຂອງເຂົາ, ແລະ ພວກເຮົານີ້ ໝາຍເຖິງລັດຖະບານນັ້ນ ຕັດຕີນຕັດມືຂອງປະຊາຊົນເອງ. ເຂົາບໍ່ມີໄຮ່ນາທີ່ເຮັດ ຍ້ອນພວກເຮົາ. ພວກເຮົາສ້າງເຂື່ອນຂຶ້ນ ໄດ້ໄລ່ພວກເຂົາໜີອອກຈາກບ້ານເມືອງຂອງພວກເຂົາ, ກໍແມ່ນຄວາມຄິດຂອງພວກເຮົາ. ພວກເຮົາ ໝາຍເຖິງເຈົ້າເມືອງເຈົ້າແຂວງ ແລະ ຂັ້ນລັດຖະບານ ມີສິດມີສຽງໄປໝາຍໄປຍຶດເອົານັ້ນເອົານີ້ທົ່ວປະເທດ, ແລະ ພວກເຮົາຕ້ອງພາກັນເຊົາ. ການຊື້ຈ້າງຈອບອອຍ ພວກເຮົາກໍບໍ່ໃຫ້ມີ. ລູກປະຊາຊົນຜູ້ທີ່ສະຫຼາດອາດຮູ້, ຮຽນໜັງສືເກັ່ງ, ຮັກຊາດ, ມີຄຸນສົມບັດດີ, ພວກເຮົາຕ້ອງເອົາໂອກາດໃຫ້ຈຳພວກນັ້ນມານຳພາຊາດ. ອັນນີ້ລັດຖະບານກໍຄວນຮັບເອົາອີກ. ອັນຊິເຮັດຄືປັດຈຸບັນນີ້ແມ່ນລູກທ່ານນັ້ນທ່ານນີ້ລະ ຮຽນໜັງສືສ່ຳກັບລົດຫ້າງແລ່ນ, ເພາະມັນບໍ່ໄວ, ສະໝອງບໍ່ໄວທໍ່ລູກປະຊາຊົນ ກໍໄດ້ເປັນນາຍ. ແນວນີ້ກໍບໍ່ໄດ້ໃດ໋ພີ່ນ້ອງໃດ໋. ຜູ້ນຳປັດຈຸບັນນີ້ເຂົາເຮັດເສິກເສດຖະກິດ, ເຂົາໄປໂອ້ໄປລົມກັນ, ຜູ້ນຳແຕ່ລະປະເທດນະ ເຂົາເອົາຫົວສະໝອງເຂົາໄປສູ້ກັນ, ເຂົາເອົາຄວາມຮູ້ຄວາມສະຫຼາດໄປສູ້ກັນ, ໄປປາກໄປເວົ້າ, ເຂົາເອົາລັດເອົາປຽບຊຶ່ງກັນແລະກັນໝົດໂລກນີ້ລະ, ບໍ່ວ່າປະເທດນັ້ນປະເທດນີ້ດອກ. ໂອ້ ອັນເຮົາກໍເອົາແຕ່ອັນຫວຽດນາມນີ້ພາເຮັດ, ສີຈິ້ນຜິງ ຄົນຈີນນີ້ພາເຮັດ, ເຮົາກໍໄດ້ໄປນຳເຂົາ. ກົດໝາຍເຮົາກໍໄດ້ໄປພຸ້ນ, ເອົາຂອງຫວຽດນາມພຸ້ນ ມາກາຍເອົາ, ມາກັອບປີ້ເອົາ. ເຮົານີ້ເຮັດຈັ່ງໃດ? ສັງຄົມນິຍົມ, ມາກ ເລນິນບອກເຮັດ ເຮົາກໍໄດ້ເຮັດ. ເພາະມາກ ເລນິນບອກ, ຜູ້ນຳເຮົາຕ້ອງສຸດດ້ວຍວາດຂາດດ້ວຍໂຕລະ. ປະຊາຊົນຜູ້ໃດບໍ່ຟັງຄວາມເຮົາ ມີຄວາມຄິດຄວາມເຫັນແຕກຕ່າງ ເຮົາກໍໄປຈັບເຂົາລະ ຈັ່ງຊີ້ນະ. ເຈົ້າເຮັດກໍເຮັດໄດ້ ເພາະເຈົ້າມີອຳນາດ ແຕ່ຊາດຈະເລີນບໍ່? ບໍ່ຈະເລີນ. ຄິດຄັກໆເດີ ລັດຖະບານເດີ. ອັນນີ້ແມ່ນຄວາມຮູ້ ສິ່ງທີ່ຂ້າພະເຈົ້າຮູ້ ແລະ ສິ່ງທີ່ຂ້າພະເຈົ້າເຂົ້າໃຈ ຢາກສະເໜີໃຫ້ພວກລັດຖະບານນີ້ເອົາໄປໃຊ້ຢູ່ໃນປະເທດລາວ. ເພື່ອຫຍັງ? ເພື່ອຊາດ ແລະ ເພື່ອປະຊາຊົນ ແລະ ເພື່ອປະເທດຂອງພວກເຈົ້າເອງ. ລາວບໍ່ແມ່ນປະເທດຂອງຂ້າພະເຈົ້າດອກ, ແຕ່ຂ້າພະເຈົ້າເຊື້ອຊາດລາວ, ສັນຊາດອາເມລິກາ. ປັດຈຸບັນປະເທດຂ້າພະເຈົ້າແມ່ນປະເທດອາເມລິກາ. ແຕ່ເຮົາເປັນຫ່ວງ, ເຮົາຢາກໃຫ້ຄົນລາວຫັ້ນຈະເລີນຮຸ່ງເຮືອງສີວິໄລ, ບໍ່ຢາກໃຫ້ຄົນຕ່າງຊາດເຂົ້າໄປເອົາລັດເອົາປຽບ. ຢ່າດູຕົນສົງສານ. ເຫັນຄົນລາວທຸກ, ເຫັນລັດຖະບານລາວທຸກ, ຂ້າພະເຈົ້າບໍ່ໄດ້ດີໃຈດອກ. ເອົາຄວາມຄິດຄວາມເຫັນເດີພີ່ນ້ອງເດີ. ຄົນລາວເຮົາຢູ່ສູ່ຊັງກັນ. ເອົາຄວາມຖືກຕ້ອງຊະ. ຂ້າພະເຈົ້າເວົ້າຫຼາຍໆ, ບໍ່ແມ່ນວ່າຄົນລາວອ້າປາກອ້າເວົ້າຂຶ້ນມາກໍນຳຂ້ານຳຟັນກັນ. ປັດຈຸບັນມັນເປັນແນວນັ້ນເດີ. ມີຕັ້ງແຕ່ປະຊາຊົນນີ້ລະຂ້າປະຊາຊົນນະ. ຜູ້ນັ້ນຜູ້ນີ້ອອກມາປາກມາເວົ້າ, ຕົນເອງຢູ່ພຸ້ນ, ຢູ່ໄຮ່ຢູ່ນາຢູ່ສວນຢູ່ໃສ ຈັກວ່າມາຕັ້ງແຕ່ໃສ. ເອົາມັນໂລດ, ຈັບມັນໂລດ, ຂ້າມັນໂລດ. ທີ່ຈິງລາວກັບລາວບອກກັນຂ້າກັນ, ແຕ່ຄົນຈີນ, ຄົນຫວຽດ, ຄົນຕ່າງຊາດຢູ່ພາຍໃນປະເທດ ຈັກວ່າເຮັດຫຍັງ. ຕົວະຍົວະຜູ້ຍ່າຜູ້ຍິງ 11 12 ປີ ໄປເຂົ້າຊ່ອງເຂົ້າບາ, ເປັນໂສເພນີ, ເປັນຄ້າຂາຍມະນຸດ. ລະພວກເຈົ້າບໍ່ພາກັນປາກ? ຄັນຊິເວົ້ານີ້ ຊາດແນວນັ້ນນະ ຊາດຊົ່ວທີ່ສຸດ, ຊາດໂງ່ທີ່ສຸດ, ເພາະປະຊາຊົນເອງ. ບໍ່ແມ່ນໂຈມຕີດຽວນີ້ເດີ, ປຸກພວກເຈົ້າລຸກຂຶ້ນ. ຄົນຕ່າງຊາດເຕັມປະເທດ ແຕ່ພວກເຈົ້າບໍ່ປາກ. ຄົນລາວເຮັດຜິດໜ້ອຍດຽວ ພວກເຈົ້າຖືເປັນກູເປັນມຶງຂຶ້ນ, ບອກປ່ອຍດ່າກັນ, ຂ້າກັນຫຼາຍເທົ່າໃດແຮ່ງດີໃຈ. ຄົນຕ່າງຊາດ, ຄົນຈີນ, ຄົນຫວຽດ ເຫັນຄົນລາວຜິດກັນຫັ້ນນະ, ເຂົາດີໃຈແທ້, ເຂົາດີໃຈວ່າ ພວກເຈົ້າບໍ່ແມ່ນອີ່ພໍ່ອີ່ແມ່ເຂົາ, ຕາຍໄປໝົດປະເທດຫັ້ນ, ເຂົາແຮ່ງດີໃຈ, ເພາະເຂົາຈະໄດ້ຄົນເຂົາເຂົ້າມາ. ປັດຈຸບັນນີ້ມັນເຕັມໝົດປະເທດລະ, ເຄິ່ງປະເທດລະ, ແຕ່ພວກເຈົ້າບໍ່ເບິ່ງຊື່ໆ. ເຂົາໄປໃສພວກເຈົ້າພາກັນມອບ, ເພາະວ່າຢ້ານ. ຈັກມັນຢ້ານຫຍັງ? ຄົນຈີນສາມຄົນ, ຄົນລາວໝົດບ້ານກໍພາກັນມິດຢູ່. ຢູ່ປະເທດອື່ນເຂົາບໍ່ໄດ້ເຮັດແນວນັ້ນໃດ໋. ໄອ້ຈີນຊິເຂົ້າໄປແລ້ວກໍເອົາຄົນລາວເຮັດວຽກເຮັດການນຳ, ບໍ່ຈ່າຍເງິນຈ່າຍຄຳ ຫຼືວ່າໄປຕີລູກຕີເມຍເຂົາ. ອັນຂ້າພະເຈົ້າເຫັນຢູ່ນຳວິດີໂອນະ, ເຂົາບໍ່ໄດ້ເຮັດ, ເຂົາບໍ່ໄດ້ປ່ອຍປະລະເລີງໄປແນວນັ້ນ. ມີມົກມີໃຈ ພີ່ນ້ອງເອີຍ, ອອກມາເວົ້ານີ້ນະ ໃຫ້ມີມົກມີໃຈ, ຢ່າສູ່ຊັງກັນ. ຄົນລາວນະ ໃຫ້ຮັກແພງກັນ. ນັບມື້ນັບນ້ອຍ ຊາວໜຸ່ມກໍໜີອອກຈາກປະເທດໝົດແລ້ວ, ໄປເປັນຂ້ອຍເປັນຄວາຍໝູ່ໝົດແລ້ວ, ເຫຼືອແຕ່ຜູ້ເຖົ້າຜູ້ແກ່ ນັ່ງເຝົ້າເຮືອນຊຸກງົກຊິງເງກຢູ່. ຈັກໜ້ອຍລະວ່າຈີນມາເຝົ້າເຮືອນເອົາ, ຈັກໜ້ອຍລະວ່າຫວຽດມາປຸ້ນ, ຈັກໜ້ອຍລະວ່າຈີນມາປຸ້ນ, ຈັກໜ້ອຍລະວ່າຫວຽດມາດຶງສາຍຄໍ, ຈັກໜ້ອຍລະວ່າຫວຽດມາທຳລາຍອັນນັ້ນທຳລາຍນີ້, ແຕ່ຕົນເອງເປັນເຈົ້າຂອງປະເທດ ພາກັນມິດ, ບໍ່ພາກັນຊ່ອຍກັນ. ຄັນວ່າເຫັນຄົນຫວຽດມາປຸ້ນຄົນລາວ, ມາຕີຄົນລາວ, ພາກັນຢືນເບິ່ງ. ຕັ້ງແມ່ນໂຕງົວປ່າຢູ່ທະວີບອາຟຣິກາຫັ້ນ, ໂຕງົວປ່າມີ 1000 ໂຕ, ໂຕສິງມີສາມໂຕ. ໂຕສິງກິນງົວປ່າ ແລະງົວປ່າພາກັນຢືນເບິ່ງຢູ່, ໂຕສິງຢູ່ທາງກິນ. ຄັນງົວປ່ານະມັນສູ້ກັນນະ 1000 ໂຕກັບສາມໂຕນະ, ໂຕສິງມັນຊິກິນໄດ້ຫວາ? ປະຊາຊົນລາວກໍເປັນແນວນັ້ນ ປັດຈຸບັນຢູ່ໃນປະເທດຫັ້ນນະ. ຄົນຈີນຄົນຫວຽດເຮັດໄດ້ໝົດທຸກແນວ, ເຮັດຜິດໄດ້ໝົດ ກໍບໍ່ປາກບໍ່ເວົ້າ. ຢ້ານແມ່ນຢ້ານຫຍັງ? ເຂົາກໍມີຕາ ເຮົາກໍມີຕາ. ເຂົາມາຢູ່ປະເທດເຮົາ ເຂົາຕ້ອງນົບເຮົາ, ເຂົາຕ້ອງເວົ້າຈາມ່ວນນຳເຮົາ. ເຮົາບໍ່ຢາກໃຫ້ເຮັດຫຍັງ ເຂົາກໍບໍ່ມີສິດເຮັດ. ມັນຕ້ອງເປັນແນວນັ້ນ. ອັນນີ້ຄົນຈີນຄົນຫວຽດ ໄປມາໃສບໍ່ມີຖາມເສຍໜັງສື. ບາດນີ້ໄອ້ລາວຕາຂາວໄປນຳກັນ ເຈົ້າມາແຕ່ໃສ? ບ້ານໃດ? ກຸ່ມໃດ? ໜັງສືມີບໍ່? ບັດມີບໍ່? ເອົາເງິນມາ. ມັນເປັນແນວນັ້ນປະເທດລາວນະ. ມື່ນຕາຂຶ້ນເດີພີ່ນ້ອງເດີ. ມາຊ້ຳມາຊອກຄົນລາວດ້ວຍກັນເດ້ ມັນບໍ່ແມ່ນເດ້. ອອກມາປຸກມາລຸກມື່ນຕາພວກເຈົ້າພຸ້ນ. ຄັນພວກເຈົ້າເຮັດແບບຂ້ອຍສະເໜີຂຶ້ນນະ ອັນນີ້ບໍ່ໄດ້ບອກເດີ ອັນນີ້ແມ່ນຄຳສະເໜີຂອງຂ້ອຍ. ຖ້າພວກເຈົ້າເຮັດແບບຄຳສະເໜີຂອງຂ້ອຍນີ້ນະ ຄົນລາວໃຫ້ເບິ່ງກັນ ໃຫ້ຮັກໃຫ້ແພງກັນຫັ້ນນະ ມັນຊິດີກັບພວກເຈົ້າເອງ. ຄົນຈີນ ຄົນຫວຽດ ຄົນຕ່າງຊາດຢູ່ໃນປະເທດ ເຂົາກໍຊິກົ້ມຊິໝອບ ເພາະເຂົາຢ້ານເຂົາກົວພວກເຈົ້າ ເພາະພວກເຈົ້ານັ້ນເປັນເຈົ້າຂອງປະເທດ. ປັດຈຸບັນນີ້ພວກເຈົ້າເປັນເຈົ້າຂອງປະເທດ ພວກເຈົ້າເປັນຄົນລາວ ແຕ່ພວກເຈົ້າຢ້ານກົວເຂົາ ເຫັນເຂົາຢ້ານ ເຫັນເຂົາໝອບ ເຫັນຄົນຈີນໜ້າເປເລບເສບ. ໂອ້ ເຖົ້າແກ່ຈີນໄດ້ຫັ້ນໃດ ໂສ້ງສີນຸ່ງມັນກໍບໍ່ມີ. ຢ້ານເຂົາລະ ຢ້ານຊະຕາເຂົາ ຢ້ານບາດຄົນລາວດ້ວຍກັນ ກັດກັນ ຟັນກັນ ລັກກັນ ຂົ່ມເຫງກັນ. ລັກໄກ່ໂຕໜຶ່ງກໍມັດແປຊອກ ຈົນວ່າຫັນໃຈບໍ່ໄດ້ ຈົນຊິຕາຍ. ບາດໄອ້ຈີນໄອ້ຫວຽດໄປລັກຂອງຄົນລາວ ພາກັນຢືນເບິ່ງມອງແມັກ ມອງແມັກ ມອງແມັກ. ໂທ້ ພີ່ນ້ອງ ຂ້າພະເຈົ້າເຊື້ອຊາດລາວກິນແໜງວ່າເສຍໃຈນຳໃດ. ເກີດເປັນຄົນມາຕ້ອງສູ້ ສູ້ເພື່ອຄວາມສິດທິຂອງຕົນເອງ. ບໍ່ໄດ້ໄປສູ້ຊາດອື່ນດອກ ສູ້ຢູ່ໃນປະເທດຂອງຕົນເອງນີ້ ໃຫ້ມີສິດມີສຽງ ໃຫ້ກົດດັນບັງຄັບໃຫ້ລັດຖະບານນັ້ນຮັບໃຊ້ປະຊາຊົນ.